ທາຍສະບາຍດີຍາມແລງໆຈ້າ. ມື້ນີ້ກໍເປັນມື້ວັນເສົາເນາະ, ວັນຢຸດ ວັນພັກວັນຜ່ອນ 14 ກຸມພາ ວັນວາເລັນທາຍ. ເມຍໄປຊ່ອນ, ມື້ນີ້ກໍໄດ້ໄປຊ່ອນກໍປາ ອີ່ປູຫັ້ນໄດ້ບັກຫຼາຍໆໜຶ່ງ ເປັນເຄິ່ງກະຊາມໄດ້ຊຸມເຈົ້າ. ຕຳໃສ່ຫົວຂີງນີ້ກໍແຊບໆ. ບໍ່ມີຫຍັງໃຫ້ລາງວັນເພິ່ນເນາະ, ມື້ນີ້ກໍໄດ້ມີແຕ່ກຸຫຼາບດອກດຽວນີ້ແຫຼະ ຊິຈັດໃຫ້ມື້ແລງນີ້ຈັກແປດດອກນີ້ຊຸມເຈົ້າ. ກຸ້ງຈັກເພິ່ນໄວ້ຢູ່ໃສ ໄປເບິ່ງກ່ອນເດີ ຊິເຫັນຢູ່ບໍ່. ສຸດທ້າຍມາກໍໄປຊອກຫາກໍບໍ່ເຫັນ, ເຫັນແຕ່ກະປູໜີບອີປິນີ້ເນາະ. ໜີບອີປິເພິ່ນແດ່ແມ້ເນາະ ມື້ແລງນີ້ເນາະ, ເພິ່ນຊິບໍ່ໄດ້ຈັກດອກແຫຼະ. ກຸ້ງກັບປາຫັ້ນນະ ເພິ່ນເລືອກເອົາໄວ້ແລ້ວ ແລ້ວຈັກເພິ່ນເອົາໄປໄວ້ຢູ່ໃສ, ເຫັນແຕ່ກະປູໜີບອີປິນີ້ນະ. ມື້ແລງກ່ອນຊິຮຸບຜຶກເຂົ້າບ່ອນນອນໃຫ້ມັນໜີບອີປິ ເພິ່ນຊິບໍ່ໄດ້ດອກ. ຄິດວ່າຊິຈັດໃຫ້ຈັກແປດດອກແດ່ນະ ມື້ແລງບໍ່ເອົາດອກດອກດຽວ, ສີ່ດອກບໍ່ເອົາດອກ, ສາມດອກ ແປດດອກໂລດ.